ອ່ະເນາະ ພີ່ນ້ອງເນາະ ອັນນີ້ເຮົາກໍມາຕອບຄຳຖາມຂອງ FC ເນາະ ພີ່ນ້ອງເນາະ ຄືວ່າທາງພໍ່ຈ່ອຍ ລາວເປັນຄົນເລືອກເນາະ ລາວເປັນຄົນເລືອກທາງເດີນຂອງລາວເນາະ ພີ່ນ້ອງເນາະ. FC ຫຼາຍໆຄົນເພິ່ນກໍຢາກໃຫ້ລາວເລີກ ອັນນີ້ເຮົາກໍບໍ່ສາມາດບັງຄັບໃຫ້ລາວເລີກໄດ້ ເພາະວ່າຜົວເມຍ ຫຼືວ່າລາວຮັກຂອງລາວເອງ ຫຼືວ່າເມຍລາວຊິກິນເຫຼົ້າຢູ່ກັບລາວຕະຫຼອດ. ແຕ່ກີ້ເຮົາບໍ່ຮູ້ນຳລາວເນາະ ພີ່ນ້ອງ ເພາະວ່າເຮົາບໍ່ໄດ້ໄປຕິດຕາມຊີວິດລາວ. ອັນນີ້ກະ FC ລາວຢູ່ນຳກັນມາປີໜຶ່ງ ມັນຕ້ອງມີບັດກິນຈັກເທື່ອຈັກຫຼາຍຄົນ ມັນຖ້າວ່າມັນຕິດ ມັນເລີກບໍ່ໄດ້ແບບນີ້ນະ ພີ່ນ້ອງ. ແຕ່ວ່າລາວບາງທີພໍ່ຈ່ອຍລາວອາດຈະບໍ່ເວົ້າເນາະ. FC ມີຄວາມຄິດເຫັນແນວໃດກັບເລື່ອງນີ້ເນາະ ພີ່ນ້ອງເນາະ? ບ່າວວຽງກະ ຕາມທີ່ໃນຄວາມຄິດສ່ວນໂຕຂອງບ່າວວຽງນະ ລາວອາດຊິບໍ່ເວົ້າ ເພາະວ່າບາງເທື່ອບາງທີລາວຮັກເມຍລາວແຮງ ພີ່ນ້ອງເນາະ ເມຍລາວມານຳເອົາເມືອຢູ່ນຳ ລາວກໍຍັງເມືອຫັ້ນນະ ພີ່ນ້ອງ. ຮະ ເນາະ ເບິ່ງນຳກັນ ພີ່ນ້ອງ. ທັກທາຍສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທັງຝັ່ງລາວ ແລະກະຝັ່ງໄທ ທີ່ຢູ່ຕ່າງປະເທດນຳເດີ ພີ່ນ້ອງເນາະ. FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍເນາະ ພີ່ນ້ອງເນາະ. ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພີ່ມເຕີມກະຄືວ່າເຮົາໄດ້ອອກມາເວົ້າເນາະ ພີ່ນ້ອງເນາະ ສຽງກະໄຄແດ່ແລ້ວ ພີ່ນ້ອງເອີຍເນາະ. ກະດີຂຶ້ນແລ້ວ ພີ່ນ້ອງເອີຍ ຂອບບຸນຂອບຄຸນ FC ເນາະ ແມ່ໆ ທີ່ວ່າເພິ່ນເປັນຫ່ວງ ພີ່ນ້ອງເນາະ. ເພິ່ນເປັນຫ່ວງ ແລ້ວກະໃຫ້ບ່າວວຽງພັກຜ່ອນເນາະ. ມາເມື່ອວານນີ້ພັກຜ່ອນກິນຢາ ແລ້ວກະໄຄແດ່ຂຶ້ນ ພີ່ນ້ອງເນາະ ສຽງດີຂຶ້ນມາໜ້ອຍໜຶ່ງ. ແລ້ວກະມື້ນີ້ກະໄປຖ່າຍຄລິບວຽກງານຕໍ່ນະ ພີ່ນ້ອງເນາະ. ເຮົາກະຖ່າຍໄປຕາມຊຸມເຮົານະ ພີ່ນ້ອງເນາະ. ຖ່າຍຄລິບໄປ ແຕ່ວ່າຖ້າວ່າຜິດພາດ ຫຼືວ່າບໍ່ຖືກໃຈ FC ກໍຕ້ອງກາບຂໍໂທດຂໍອະໄພເນາະ ພີ່ນ້ອງເນາະ. ຄືວ່າເຮົາຖ່າຍຄລິບບາງເທື່ອບາງທີເນາະ ພີ່ນ້ອງ ເຮົາກໍຖ່າຍຫາເງິນຢູ່ແລ້ວເນາະ ພີ່ນ້ອງເນາະ. ເວົ້າງ່າຍໆຊະ ຖ່າຍຄລິບ ຖ່າຍຫາເງິນ ມີຍອດວິວ ມີຄົນເບິ່ງເນາະ. ອາດຈະບໍ່ມີສາລະແດ່ກະໃນຊ່ວງນີ້ ພີ່ນ້ອງເນາະ ບາງເທື່ອບາງທີເນາະ ພີ່ນ້ອງເນາະ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳ ວ່າ FC ເນາະ ບາງຄົນກໍຄອມເມັນແບບເປັນສຽງດຽວກັນຫັ້ນແຫຼະ ພີ່ນ້ອງ. ເວົ້າງ່າຍໆຊະ ເພິ່ນຢາກໃຫ້ຕາຈ່ອຍປະກັບຍາຍມຸດເນາະ. ອັນນີ້ກໍມັນກໍຂຶ້ນຢູ່ກັບໂຕລາວ ພີ່ນ້ອງເນາະ. ລາວເລືອກທາງຂອງລາວເດ້ ລາວເລືອກທາງຂອງລາວ. ເຮົາຊິໃຫ້ລາວປະກັນ ມັນເປັນໄປບໍ່ໄດ້ ມັນເປັນສິດຂອງລາວຫັ້ນນະ ເປັນສິດຂອງລາວ. ແລ້ວກະລາວເລືອກເອງລາວເດ້ ພີ່ນ້ອງ. ລາງເທື່ອບາງທີລາວຍັງບໍ່ວິດບຸນຕໍ່ກັນ ຫຼືວ່າວິດເວນວິດກຳຕໍ່ກັນເນາະ. ລາວຕ້ອງເລືອກໃນທາງທີ່ລາວຮູ້ຢູ່ແລ້ວນະ ພີ່ນ້ອງ ລາວຮູ້ຢູ່ແລ້ວ. ພໍ່ແມ່ເນາະ ພໍ່ແມ່ລາວກໍບອກເບິດ ພໍ່ແມ່ ຫຼືວ່າເອື້ອຍນ້ອງເນາະ ເຂົາເຈົ້າກໍບອກເບິດ. ທາງພໍ່ຈ່ອຍລາວເປັນຄົນເລືອກເອງເນາະ ພີ່ນ້ອງເນາະ. ລາວເປັນຄົນເລືອກເອງແຫຼະ ບໍ່ມີໃຜບັງຄັບລາວ. ໃຈ ເວົ້າງ່າຍໆຊະ ໃຈລາວ ພີ່ນ້ອງເນາະ ໃຈລາວ. ແຕ່ວ່າເຮົາກໍຖ່າຍອັບເດດໄປເລື້ອຍໆ ບໍ່ໄດ້ຄິດຫຍັງຫຼາຍ. FC ກໍວ່າຢ້ານທີມງານນີ້ເອົາເງິນເອົາຫຍັງໄປໃຫ້ເນາະ ພີ່ນ້ອງເນາະ. ບໍ່ໄດ້ມີໃຜເອົາເງິນໃຫ້ແລ້ວບັດນີ້ ພີ່ນ້ອງ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະຍົກເລີກເນາະ ພີ່ນ້ອງເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ກໍຍົກເລີກເບິດແລ້ວ ພີ່ນ້ອງເນາະ. ບໍ່ໄດ້ມີຜູ້ໃດເອົາເງິນໃຫ້ ບໍ່ໄດ້ມີຜູ້ໃດວ່າຊິນູ້ນນັ້ນນີ້ດອກ ພີ່ນ້ອງເນາະ. ມີແຕ່ວ່າເຮົາຖ່າຍຄລິບໄປຊື່ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງໄປຊື່ ພີ່ນ້ອງເນາະ. ລາງເທື່ອລາງທີມີຜູ້ຕິດຕາມ ມີຜູ້ເບິ່ງເນາະ. ຖ້າວ່າ FC ຫຼາຍໆຄົນເນາະ ພີ່ນ້ອງເນາະ ບາງຄົນກໍວ່າສົງສານພໍ່ໃຫຍ່ແມ່ໃຫຍ່ເນາະ ບາງຄົນກໍວ່າສົງສານປ້າລາວແບບນີ້ນະ. ເຮົາກໍຖ່າຍໃຫ້ເບິ່ງເນາະ ພີ່ນ້ອງເນາະ. ແຕ່ວ່າມັນໄປຫຼາຍຄົນເນາະ ໄປຫຼາຍຄົນມັນກະຫຼີກລ່ຽງບໍ່ໄດ້ ໃນການສຳພາດໝູ່ຄູ່ເນາະ ພີ່ນ້ອງເນາະ. ຖ່າຍຄົນລະເທື່ອ ບາງເທື່ອບາງທີມັນຊິດົນຫັ້ນນະພີ່ນ້ອງ ມັນເກງໃຈເຂົາເຈົ້າ ເລີຍຖ່າຍພ້ອມກັນເປັນຊັອດເປັນຊັອດໄປຫັ້ນນະພີ່ນ້ອງ. ມີແຕ່ວ່າມື້ນີ້ເຮົາກະຊິໄດ້ໄປຖ້າອີກເບິ່ງຈັກມື້ເນາະພີ່ນ້ອງເນາະ ເບິ່ງຈັກມື້ ຫຼັງຈາກມື້ວານນີ້ກັບມື້ນີ້ຄວາມແຕກຕ່າງ ເພິ່ນຊິປ່ຽນແປງແບບໃດ ເພິ່ນຊິອັນນັ້ນແບບໃດຫັ້ນນະພີ່ນ້ອງ ເຮົາກະຊິໄດ້ເຂົ້າໄປເບິ່ງເນາະ. FC ຕອນນີ້ເພິ່ນກະເລີ່ມບໍ່ຢາກອັນນັ້ນແລ້ວ ເລີ່ມບໍ່ຢາກອັນເບິ່ງແລ້ວ ເວົ້າງ່າຍໆວ່າມັນຄືຊິເບື່ອແລ້ວກະປວດຫົວ. ແຕ່ວ່າລາວເປັນໃນທາງທີ່ລາວເລືອກ ທາງທີ່ລາວເລືອກແບບນັ້ນ ມັນເປັນແບບໃດບາດນີ້ ຈົນເທົ່າອັນພໍ່ຈ່ອຍລາວເບື່ອເອງລາວເນາະພີ່ນ້ອງ ລາວເບື່ອລາວຫາກຊິໜີພີ່ນ້ອງເອີຍເນາະ. ສົມມຸດວ່າລາວບໍ່ເລີກຫັ້ນນະ ສົມມຸດວ່າລາວບໍ່ເລີກ ລາວເບື່ອລາວກະອາດຊິໜີເນາະ. ບໍ່ແມ່ນເຮົາຊິໄປບັງຄັບໃຫ້ລາວເລີກກັນນູ່ນນັ້ນນີ້ ມັນບໍ່ແມ່ນພີ່ນ້ອງເນາະ. ໃນເມື່ອທາງຍາດພີ່ນ້ອງເຂົາບໍ່ເອົາແລ້ວ ພໍ່ຈ່ອຍລາວກໍຮູ້ຢູ່ເນາະ ຍາດພີ່ນ້ອງເຂົາກໍບໍ່ເອົາ ເງິນຄ່າດອກຄ່າດອງ ຄ່າຕອງຄ່າແຕ່ງ ຄ່າຮີດຄ່າຄອງ ເຂົາກໍບໍ່ໄດ້ເອົາ ເຂົາບໍ່ໄດ້ສົນຫຍັງຫັ້ນນະພີ່ນ້ອງ. ມີແຕ່ຍາຍມຸດລາວເວົ້າເອງ ເອີເອງ ລາວເວົ້າເອງລາວ ລາວເວົ້າໄປແບບໄຮ່ນາຕາກ້າ ນາກໍບໍ່ໄດ້ຫຼາຍ ເຮັດລວມກັນ ເຮັດລວມກັນເບິດຍາດພີ່ນ້ອງນະພີ່ນ້ອງເນາະ ເຮັດລວມກັນແລ້ວກໍລ້ຽງພໍ່ລ້ຽງແມ່ເນາະ ເຮັດໄຮ່ເຮັດນາ ເຮັດລວມກັນແລ້ວກໍລ້ຽງພໍ່ລ້ຽງແມ່. ບັດທີນີ້ທາງພໍ່ລາວຍ່າງບໍ່ໄດ້ ຂຶ້ນເຮືອນເນາະ ຂຶ້ນເຮືອນບໍ່ໄດ້ ແຕ່ຕົກພີ່ນ້ອງເອີຍເນາະ ຂຶ້ນເຮືອນນະມັນ ລາວຍ່າງ ລາວເປັນອຳມະພາດບໍ່ໄດ້ ກໍເລີຍເຂົ້າໄປນອນຢູ່ຫ້ອງນ້ຳເນາະ ເຂົ້າໄປນອນຢູ່ຫ້ອງນ້ຳແຫຼະ. FC ຄິດເບິ່ງພີ່ນ້ອງເນາະ FC ຄິດເບິ່ງ ນອນຢູ່ຫ້ອງນ້ຳເນາະ ພຽງເນາະ. ດຽວບ່າວວຽງຊິເຂົ້າໄປຖ່າຍອັບເດດໃຫ້ເບິ່ງໃໝ່ມື້ນີ້ເນາະ ແນວໃດກໍບ່າວວຽງຊິເຂົ້າໄປຖ່າຍອັບເດດໃຫ້ເບິ່ງໃໝ່ ແລ້ວກໍຊື້ຂະຕົ້ມຂະໜົມນີ້ແຫຼະໄປຕ້ອນເພິ່ນພີ່ນ້ອງເອີຍເນາະ. ທຶນເຮົາເອງພີ່ນ້ອງ ບໍ່ໄດ້ມີອັນຜູ້ຫຼັກຜູ້ໃຫຍ່ດອກພີ່ນ້ອງເອີຍເນາະ. ແລ້ວກະຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ເຮົາໜ້າສົງສານນະ ແບບເຫັນຄົນເຖົ້າ ເຫັນຄົນເຖົ້າແລ້ວເຮົາຄິດສົງສານ ຄິດສົງສານລາວເນາະ. ແຕ່ໃນສ່ວນເລື່ອງລາວອັນຜິດຖຽງກັບລູກກັບຫຍັງລາວນະ ຢ່າ ມາພີ້ມາ ຄົນບໍ່ຊ່ວຍໜ້າ ມາພີ້ ມາພີ້ ຄົນບໍ່ຊ່ວຍໜ້າ ຄົນສວຍ ມາພີ້ຈ້ະ ຄົນສວຍ. ມາ ມານີ້ກ່ອນ ມາໃຫ້ປ້າລຸງເບິ່ງກ່ອນ. ໄວ້ຈັກໜ່ອຍແມ່ຕູ້ໂທມາຫຼິ້ນນຳເດ້ນີ້. ຫາຫຍັງ? ໄວ້ ໄວ້ໄດ້ ພໍ່ຈົບຄລິບໄດ້ນີ້. ເອົາ ມານະແມ່ ມາ. ມາພີ້ກ່ອນ ມາພີ້ກ່ອນ ມາບາຍດີປ້າລຸງກ່ອນ. ໄວ້ ມາບາຍດີປ້າລຸງກ່ອນ. ມັນເຄີຍຢຽບເດ້ ມັນບໍ່ໄປໃສນະ. ບໍ່ເຂົ້າພີ່ນ້ອງເອີຍເນາະ ບໍ່ຍອມເຂົ້າກ້ອງມື້ນີ້ ມື້ບໍ່ຢາກເຂົ້າກ້ອງ. ມື້ບໍ່ຢາກເຂົ້າກ້ອງກໍແບບນີ້ແຫຼະ ບັດມື້ຢາກເຂົ້າກໍຢາກເຂົ້າ ມື້ບໍ່ຢາກເຂົ້າກໍອ້ອຍເອົາ ກໍຍັງບໍ່ເຂົ້າ. ບໍ່ໄດ້ໄປໂຮງຮຽນມື້ນີ້ວັນເສົາ ວັນເສົາແລ້ວບັດນີ້ເນາະເຮີ້ຍເນາະ. ວັນເສົາຢຸດມື້ນີ້ ຢຸດໂຮງຮຽນ ຢູ່ເຮືອນກັບແມ່ ຊັກເຄື່ອງ ເຄື່ອງກໍເຕັມຕະກ້າອີກເດ້ ຊ່ຳຊິຊັກ. ເນາະພີ່ນ້ອງເນາະ ໃນເມື່ອເຮົາເຂົ້າໄປແລ້ວ ບາງຄົນກໍວ່າຖ່າຍມົ້ວ ຖ່າຍໄປທົ່ວທີບທົ່ວແດນ ບໍ່ໂຟກັສແຕ່ເຂົາຍາຍມຸດ. ອັນນີ້ບໍ່ແມ່ນວ່ານັ້ນ ມັນ ເຮົາເຫັນໃຜແລ້ວເຮົາກໍຕ້ອງຖ່າຍຢູ່ແລ້ວ ເພາະວ່າ ສົມມຸດວ່າ ແບບວ່າເຮົາໄປຫາງານຫາເຄສໃໝ່ເນາະພີ່ນ້ອງ ແຕ່ວ່າມັນເປັນຄົນລະເຄສເດ້ພີ່ນ້ອງ ລະຫວ່າງເຄສພໍ່ຕູ້ເນາະ ພໍ່ຕູ້ກັບແມ່ຕູ້ເພິ່ນນີ້ກໍເຄສໜຶ່ງອີກ ແລະເຄສຂອງຍາຍມຸດນີ້ກໍເຄສໜຶ່ງເນາະ. ເຄສຂອງປ້າລາວອີກກໍເຄສໜຶ່ງອີກ ພີ່ນ້ອງເນາະ. ມັນມີສາມເຄສແລ້ວຢູ່ຫັ້ນ. ຢ່າເວົ້າ ຄຳບໍ່ເຂົ້າກ້ອງ ຢ່າເວົ້າ ຢ່າເວົ້າ ຢ່າເວົ້າເລີຍ ບໍ່ຍອມເຂົ້າກ້ອງ. ວາດດີໆ ລູກນະ ວາດດີໆເດີ. ມັນເປັນຄົນລະເຄສເນາະ ພີ່ນ້ອງເນາະ. ເຮົາກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ຄົນລະເຄສ ຄົນລະເຄສໄປ ແລ້ວກໍໄປຢ້ຽມໄປຢາມເບິ່ງເນາະ. ລາງເທື່ອວ່າມີຜູ້ໃຈບຸນເນາະ ພີ່ນ້ອງເນາະ ມີຜູ້ໃຈບຸນຢາກຈະຊ່ວຍເຫຼືອແມ່ຕູ້ ພໍ່ຕູ້ເພິ່ນ. ອັນນີ້ເຮົາເວົ້າໃນມຸມມອງຂອງເຮົາເນາະ ແລ້ວແຕ່ບຸນວາສະໜາຂອງລາວເນາະ ພີ່ນ້ອງເນາະ. ແຕ່ວ່າເຮົາເປັນຢູທູບເບີເນາະ ເຮົາເປັນສະພານບຸນ ເຮົາຖ່າຍຄລິບຕະຫຼອດ. ມີຄລິບຫຍັງເຮົາກໍຖ່າຍ ພີ່ນ້ອງເນາະ. ກະຫຼາຍຄົນກໍຄືຊິເຂົ້າໃຈເນາະ. ມັນກໍມີທຸກໆເຄສເນາະ ພີ່ນ້ອງເນາະ ທຸກໆເຄສ ທຸກໆຢ່າງ ມັນກໍມີທັງອັນດີແດ່ ບໍ່ມີດີແດ່ເນາະ ພີ່ນ້ອງເນາະ. ມັນມີປະປົນກັນໄປຫຼາຍ. ບາງເຄສກໍ ຢ່າເຮັດລູກ ຢ່າເຮັດ. ຂຽນຈຳດີ ຂຽນຈຳດີ ປຶ້ມນັ້ນມັນຂາດ. ພີ່ນ້ອງ ບາງເຄສບາງຫຍັງມັນກະອັນ ບໍ່ໄດ້ທີ່ວ່າຊິສົມບູນແບບໄປຕະຫຼອດຫັ້ນນະເນາະ. ກະຄືທີ່ນີ້ລາວ ອ້າຍຈ້ອຍເນາະ ທາງພໍ່ຈ້ອຍນີ້ ລາວເລືອກທາງຂອງລາວ ລາວເລືອກທາງຂອງລາວເອງ ແລ້ວກະລາວໄປຕາມທາງຂອງລາວ ແບບວ່າ ລາວຊິລອງເມື່ອຍໃຫ້ເອື້ອຍມຸດໃຊ້ອີກເທື່ອໜຶ່ງ ເວົ້າງ່າຍໆຊະລາວວ່າ. ແຕ່ບາງເທື່ອບາງທີນີ້ ຊາໃນຄວາມຄິດຂອງບ່າວວຽງນີ້ ຊິຖືກຊິຜິດນີ້ກໍແລ້ວແຕ່ FC ຊິຄິດເນາະ. ໃນຄວາມຄິດຂອງບ່າວວຽງນີ້ ບາງເທື່ອບາງທີນີ້ ຢູ່ນຳກັນມານີ້ ບ່າວວຽງບໍ່ຢາກເຊື່ອວ່າເອື້ອຍມຸດລາວຊິບໍ່ກິນເຫຼົ້າມາປີໜຶ່ງ ຈົນມາຮອດປັດຈຸບັນນີ້. ໃນຄວາມຄິດນີ້ ຄວາມຄິດສ່ວນໂຕ ຄວາມຄິດສ່ວນໂຕຂອງບ່າວວຽງ ແລ້ວກະບໍ່ຢາກເຊື່ອປານໃດ. ບາງເທື່ອບາງທີ ບາງເທື່ອບາງທີກິນຢູ່ ລາວ ອ້າຍຈ້ອຍລາວບໍ່ບອກກໍມີເນາະ ພຽງເນາະ. ເຮົາບໍ່ຮູ້ນຳລາວ ອັນນີ້ມັນເປັນເລື່ອງໃນຄອບຄົວເນາະ ພຽງເນາະ. ມັນເປັນເລື່ອງໃນຄອບຄົວ ແລ້ວກະມັນເປັນສິດຂອງເຂົາເຈົ້ານະພີ່ນ້ອງ. ເຂົາເຈົ້າມີສິດຈະຕອບຄຳຖາມເຮົາ ຫຼືບໍ່ຕອບ ກະແລ້ວແຕ່ເຂົາເຈົ້າ ພີ່ນ້ອງເອີຍເນາະ. ເຮົາກະມີແຕ່ວ່າເຂົ້າໄປຖ່າຍເນາະ ຖ່າຍຄລິບ ເພື່ອໃຫ້ FC ເບິ່ງເນາະ. FC ຄິດເຫັນແນວໃດເນາະ ພຽງເນາະ. ຕອນນີ້ກະ ເມື່ອຄືນນີ້ ຄຳບໍ່ນັ້ນກະໜ້າຈະນອນ ນັ້ນ ນອນບ້ານປ້າຫັ້ນແຫຼະພີ່ນ້ອງເອີຍ. ບ້ານປ້າກະອັນນັ້ນພີ່ນ້ອງ ບ້ານປ້າເພິ່ນກະຫຼັງນ້ອຍໆ ຢູ່ກັນສີ່ຄົນ ລູກລາວກະເປັນຫົກຄົນແຫຼະ. ລາວກະອາຊີບເຜົາຖ່ານຮັບຈ້າງ ເຂົາໄປຕັດໄມ້ມາແລ້ວກະເຜົາຮັບຈ້າງ ແລ້ວກະຂາຍສອບໜຶ່ງ 25 ພັນ. ມີຄົນສັ່ງແລ້ວກະໄປສົ່ງເຂົາ. ອັນນີ້ຄືວ່າຄວາມຂະຫຍັນຂອງຜົວ ບ່າວວຽງເບິ່ງນີ້ ຜົວລາວນີ້ຂະຫຍັນ ແລ້ວກະເປັນຊົງທີ່ເປັນຄົນໃຈດີ. ອັນນີ້ບ່າວວຽງເບິ່ງແຄ່ການຕ້ອນຮັບເນາະ ແຕ່ວ່າດຶກໆໄປ ຕໍ່ໄປເຮົາບໍ່ຮູ້ພີ່ນ້ອງເອີຍ ເພາະວ່າເຮົາກະຫາກະຮູ້ຈັກເພິ່ນເດ້ ເຮົາກະເບິ່ງເພິ່ນ ກະຊິເບິ່ງໄປດົນອີກຢູ່. ເຮົາເບິ່ງລາວເນາະ ໄປບັດນີ້ ສົມມຸດວ່າເຮົາເຂົ້າໄປມື້ນີ້ເນາະ ເຮົາຊິສຳພາດຜົວເມຍລາວເນາະ ຜົວເມຍລາວນັ່ງຄູ່ກັນ ນັ່ງຄູ່ກັນ ຖາມຄວາມຮູ້ສຶກ ແລ້ວກະຖາມໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ພຽງເນາະ. ບໍ່ເປັນຫຍັງ ເຮົາຊິໄປຢ້ຽມໄປຢາມເບິ່ງພີ່ນ້ອງເອີຍເນາະ ທັກທາຍ ເພາະວ່າມື້ວານນີ້ມັນຖ່າຍຄລິບມົ້ວກັນໂພດພີ່ນ້ອງເອີຍເນາະ. ແລະຜູ້ຫຼັກຜູ້ໃຫຍ່ເພິ່ນກໍຢາກໃຫ້ຖາມເນາະ ຊີວິດປະຈຳວັນຂອງເຂົາເຈົ້າ ເຂົາຢູ່ແບບໃດ ຢູ່ໂນ່ນນີ້ນະພີ່ນ້ອງ ເພິ່ນຢາກໃຫ້ເຮົາຖາມເບິ່ງເນາະ ປ້າລຸງ ປ້າລາວ ຜູ້ທີ່ເຂົາຍັງເອົາລາວຢູ່ນີ້ແຫຼະພີ່ນ້ອງ ຜູ້ທີ່ເຂົາຍັງຮັກແພງເອື້ອຍມຸດຢູ່ເນາະ. ແຕ່ຄົນອື່ນເຂົາຕັດເບິດແລ້ວ ຄົນອື່ນເຂົາຕັດເບິດແລ້ວພີ່ນ້ອງເອີຍເນາະ. ນີ້ເດ້ ສະບາຍດີປ້າລຸງແມ. ສະບາຍ ຂຽນໜັງສື ໄດ້ໝາກຫຍັງນະ? ຂຽນເລກບໍ່? ໄດ້ໝາກເກົ້າພຸ້ນ. ເພິ່ນເອົາຫຍັງໃຫ້ຈັ່ງໄດ້ໝາກເກົ້າ? ອັນນີ້ວ່າມີຂຽນໃຫ້ ອັນນີ້ມີຂຽນອາຍ. ໃຫ້ໝູ່ບໍ່ຈະຂຽນໃຫ້ວ່າເຈົ້າຂອງ ໃຫ້ໝູ່ບໍ່ຂຽນນະ? ບໍ່ໃຫ້ ວ່ານີ້ ວ່າມີເອົາຫົວລູກອີ ໃຫ້ເອື້ອຍຂຽນໃຫ້ ມັນກໍບໍ່ໄດ້ແລ້ວ ໃຫ້ເອື້ອຍຂຽນໃຫ້. ຄົນເວົ້າບໍ່ທ່ອງເອີຍ ເວົ້າບໍ່ແຈ້ງ ເພາະວ່າອັນລາວບໍ່ມີເດືອກໄກ່ນະພີ່ນ້ອງ ເຂົາຊິເອີ້ນວ່າອີ່ຫຍັງວະ ລາວບໍ່ມີເດືອກໄກ່ຄືເຮົາ ລາວເວົ້າບໍ່ແຈ້ງ. FC ວ່າຄືບໍ່ສັງເກດເບິ່ງລູກແດ່ເນາະ ພີ່ນ້ອງເນາະ. ອັນນີ້ກະເຮົາສັງເກດເບິ່ງຢູ່ພີ່ນ້ອງ ເພາະວ່າລາວບໍ່ມີເດືອກໄກ່ ບໍ່ຮູ້ວ່າໃຜເຄີຍເປັນແດ່ເນາະ ພີ່ນ້ອງເນາະ ໃຜເຄີຍເປັນ ຫຼືວ່າ FC ມີຄຳແນະນຳແນວໃດພີ່ນ້ອງເນາະ. ທາງນ້ອງບິວຕີ້ນີ້ບໍ່ມີເດືອກໄກ່ພີ່ນ້ອງເອີຍ ລາວໂລ່ງປາກລາວເຂົ້າໄປນີ້ ປົກກະຕິຄົນເຮົາອ້າປາກນີ້ມັນຊິມີເດືອກໄກ່ຕົງນີ້ ເຂົາເອີ້ນອີ່ຫຍັງ? ເຮົາບໍ່ຈັກພາສາໄທເນາະ ພີ່ນ້ອງເນາະ ເຮົາບໍ່ຮູ້ນະພາສາໄທ ບໍ່ຮູ້ວ່າເຂົາເອີ້ນອີ່ຫຍັງ. ປົກກະຕິຄົນເຮົາອ້າປາກມັນຈະມີ ມັນຈະເຫັນເລີຍ ແລ້ວກະມີແຕ່ວ່າຟັງເບິ່ງບາດເພິ່ນໃຫຍ່ເນາະ ພີ່ນ້ອງເນາະ ເຮົາກໍປຶກສາແພດໝໍເນາະ ເຮັດແນວໃດເນາະ ພີ່ນ້ອງເນາະ. ແຕ່ສຳລັບຄລິບນີ້ ບ່າວວຽງກໍຊິບໍ່ເວົ້າຍາວ ເພາະວ່າສຽງເຮົາຍັງບໍ່ແຈ້ງ ຜິດພາດການໃດກໍຕ້ອງຂໍໂທດຂໍອະໄພເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ.